ເປີດຂຶ້ນຢ່າງເປັນທາງການແລ້ວ ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 28 ເມສາ 2026 ນີ້ ຢູ່ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໄດ້ມີກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ແມ່ນໄດ້ເປີດຂຶ້ນຢ່າງເປັນທາງການ ໂດຍມີຈຸດປະສົງສຳຄັນໃນການສະຫຼຸບຕີລາຄາໝາກຜົນວຽກງານຕະຫຼອດ 5 ປີທີ່ຜ່ານມາ ແລະ ກຳນົດທິດທາງໃນຕໍ່ໜ້າ ພາຍໃຕ້ຄຳຂວັນຊີ້ນຳ ຍົກສູງບົດບາດຂອງແນວລາວສ້າງຊາດສູ່ຄຸນນະພາບໃໝ່, ເສີມສ້າງມະຫາສາມັກຄີ ແລະ ເຕົ້າໂຮມກຳລັງແຮງຂອງທົ່ວປວງຊົນລາວທັງຊາດ ເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ກອງປະຊຸມໃຫຍ່ໃນຄັ້ງນີ້ໄດ້ຮັບກຽດຢ່າງສູງຈາກການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ. ກອງປະຊຸມດຳເນີນພາຍໃຕ້ການເປັນປະທານຂອງສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ຫຼື ສນຊ ແລະ ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນສູນກາງ. ນອກຈາກນີ້ຍັງມີພະເຖລານຸເຖລະ, ບັນດາການນຳ ແລະ ອະດີດການນຳຂັ້ນສູງພັກ, ລັດ, ຕາງໜ້າອົງການຈັດຕັ້ງມະຫາຊົນ, ພ້ອມດ້ວຍຜູ້ແທນທັງໝົດ 636 ສະຫາຍ, ມີຍິງ 136 ສະຫາຍ ແລະ ພະສົງ 29 ອົງເຂົ້າຮ່ວມ. ໃນສຸນທອນພົດກ່າວເປີດກອງປະຊຸມ, ສະຫາຍ ກີແກ້ວ ໄຂຄຳພິທູນ ໄດ້ເນັ້ນໜັກເຖິງໝາກຜົນສຳຄັນຂອງຄະນະກຳມະການສູນກາງແນວລາວສ້າງຊາດໃນສະໄໝທີ 11 ໃນໄລຍະ 5 ປີທີ່ຜ່ານມາ. ແນວລາວສ້າງຊາດທຸກຂຶ້ນ ໄດ້ປະຕິບັດພາລະບົດບາດເປັນໃຈກາງເຕົ້າໂຮມມະຫາສາມັກຄີທົ່ວປວງຊົນ, ປະສານສົມທົບກັບພາກສ່ວນຕ່າງໆ, ປຸກລະດົມຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຊຸກຍູ້ການຜະລິດເພື່ອແກ້ໄຂຄວາມທຸກຍາກ, ໂຄສະນາສຶກສາອົບຮົມການເຄົາລົບກົດໝາຍ ແລະ ເປັນສູນກາງລະດົມການຊ່ວຍເຫຼືອສັງຄົມໃນຍາມເກີດໄພພິບັດຕ່າງໆ. ຜົນງານທີ່ພົ້ນເດັ່ນແມ່ນຂະບວນການແຂ່ງຂັນສ້າງຄອບຄົວບ້ານສາມັກຄີປອງດອງ, ສ້າງເມືອງສາມັກຄີປອງດອງ, ຕິດພັນກັບການແກ້ໄຂຄວາມທຸກຍາກ, ເຊິ່ງສ້າງບັນຍາກາດໃໝ່ຢູ່ຮາກຖານ. ສຳລັບທິດທາງໃນຕໍ່ໜ້າ, ກອງປະຊຸມໃຫຍ່ຄັ້ງທີ 12 ຈະສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກໍຄືທິດຊີ້ນຳຂອງສູນກາງພັກ ທີ່ກຳນົດໃຫ້ແນວລາວສ້າງຊາດເປັນຜູ້ນຳຫຼັກແຫຼ່ງມະຫາສາມັກຄີທົ່ວປວງຊົນທັງຊາດ, ມີລັກສະນະເປີດກວ້າງ, ໜັກແໜ້ນ, ບຸກທະລຸ ແລະ ສ້າງການຫັນປ່ຽນໃໝ່ທີ່ຕັ້ງໜ້າ. ຄຳຂວັນຂອງກອງປະຊຸມ ຍົກສູງບົດບາດຂອງແນວລາວສ້າງຊາດສູ່ຄຸນນະພາບໃໝ່, ເສີມສ້າງມະຫາສາມັກຄີ ແລະ ເຕົ້າໂຮມກຳລັງແຮງຂອງປວງຊົນລາວທັງຊາດ ເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຈະເປັນເສັ້ນໄໝແດງຊີ້ນຳທຸກການເຄື່ອນໄຫວຕະຫຼອດສະໄໝທີ 12. ໃນໄລຍະເວລາ 2 ວັນຂອງກອງປະຊຸມ 28 ຫາ 29 ເມສາ 2026, ບັນດາຜູ້ແທນຈະໄດ້ຮ່ວມກັນພິຈາລະນາ ແລະ ຮັບຮອງເອົາເອກະສານສຳຄັນຕ່າງໆ ເຊັ່ນວ່າ ຮ່າງລາວງານການເມືອງ, ແຜນພັດທະນາອົງການແນວລາວສ້າງຊາດ ແລະ ກົດລະບຽບສະໄໝທີ 12. ຈຸດສຳຄັນແມ່ນການຮັບຮອງເອົາຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ລວມທັງປະທານ, ຮອງປະທານ, ຄະນະປະຈຳ ແລະ ປະທານກວດກາ, ໂດຍໂຄງການປະກອບບຸກຄະລາກອນຈະມີລັກສະນະກວ້າງຂວາງ ແລະ ຫຼາກຫຼາຍ, ເປັນຕົວແທນຂອງບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດ, ໄວ ແລະ ຜູ້ຊົງຄຸນວຸດທິທັງພາຍໃນ ແລະ ຕ່າງປະເທດ ທີ່ມີນ້ຳໃຈຮັກຊາດ ແລະ ມີຄວາມບໍລິສຸດຜຸດຜ່ອງຕໍ່ພາລະກິດປະຕິວັດ. ຂໍຂອບໃຈຂໍ້ມູນຈາກປະຊາຊົນ. ສະບາຍດີຕອນເຊົ້າບັນດາທ່ານ. ນ້ອມນະມັດສະການພະເຖລານຸເຖລະ. ຂໍຮຽນປະທານ ຄະນະປະທານກອງປະຊຸມໃຫຍ່ທີ່ເຄົາລົບ ແລະ ນັບຖື, ຮຽນບັນດາທ່ານການນຳຂັ້ນສູງພັກລັດ, ອະດີດການນຳຂັ້ນສູງພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານແຂກຜູ້ມີກຽດ, ທ່ານຍິງທ່ານຊາຍ ແລະ ຜູ້ແທນກອງປະຊຸມທີ່ນັບຖືຮັກແພງ. ຈຸດປະສົງການເຕົ້າໂຮມຢູ່ທີ່ຫໍປະຊຸມແຫ່ງຊາດໃນມື້ນີ້ ແມ່ນເພື່ອດຳເນີນກອງປະຊຸມໃຫຍ່ແນວລາວສ້າງຊາດທົ່ວປະເທດຄັ້ງທີ 12. ກອງປະຊຸມໃຫຍ່ເທື່ອນີ້ ພວກເຮົາໄດ້ໃຫ້ກຽດຄຳນັບຮັບຕ້ອນ ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໃຫ້ກຽດເຂົ້າຮ່ວມ. ຂໍຄຳນັບຮັບຕ້ອນຢ່າງສຸດອົກສຸດໃຈ, ຂໍຊົມເຊີຍ. ກອງປະຊຸມໃຫຍ່ເທື່ອນີ້ ພວກເຮົາໄດ້ຄຳນັບຮັບຕ້ອນ ທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນສູນກາງ, ເຊິ່ງເປັນປະທານກອງປະຊຸມໃຫຍ່ເທື່ອນີ້. ຂໍຄຳນັບຮັບຕ້ອນຢ່າງສຸດອົກສຸດໃຈ. ກອງປະຊຸມໃຫຍ່ເທື່ອນີ້ ພວກເຮົາໄດ້ຄຳນັບຮັບຕ້ອນ ທ່ານ ບຸນຍັງ ວໍລະຈິດ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໃຫ້ກຽດເຂົ້າຮ່ວມ. ຂໍຄຳນັບຊົມເຊີຍຢ່າງສຸດອົກສຸດໃຈ. ກອງປະຊຸມໃຫຍ່ເທື່ອນີ້ ພວກເຮົາໄດ້ຄຳນັບຮັບຕ້ອນບັນດາທ່ານ ກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ບັນດາສະຫາຍກຳມະການສູນກາງພັກ ແລະ ອະດີດກົມການເມືອງສູນກາງພັກ, ອະດີດຄະນະເລຂາທິການສູນກາງພັກ, ອະດີດກຳມະການສູນກາງພັກ ແລ້ວກະໃຫ້ກຽດຕ້ອນຮັບບັນດາທ່ານອະດີດການນຳ, ຄອບຄົວການນຳ ກໍໃຫ້ຮ່ວມກອງປະຊຸມໃຫຍ່ເທື່ອນີ້. ຂໍຊົມເຊີຍ. ກອງປະຊຸມໃຫຍ່ເທື່ອນີ້ແມ່ນໄດ້ໃຫ້ກຽດຕ້ອນຮັບບັນດາແຂກຜູ້ມີກຽດ ແລະ ຜູ້ແທນກອງປະຊຸມເຂົ້າຮ່ວມຢ່າງພ້ອມພຽງ. ຂໍຊົມເຊີຍ. ເພື່ອປະຕິບັດຕາມວາລະ ແລະ ລະບຽບຂອງກອງປະຊຸມໃຫຍ່, ກອງປະຊຸມໃຫຍ່ເທື່ອນີ້ປະກອບດ້ວຍບັນດາທ່ານປະທານ ແລະ ຄະນະປະທານ ຄືດັ່ງນີ້. ໜຶ່ງ, ທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນສູນກາງ, ເຊິ່ງເປັນປະທານກອງປະຊຸມໃຫຍ່. ສອງ, ທ່ານ ລາວປາວຊົງ ນະວົງໄຊ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ. ສາມ, ທ່ານ ນາງ ບຸດສະດີ ທະນະເມືອງ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ. ສີ່, ທ່ານ ວິລະວັນ ບຸດດາຄຳ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ. ຫ້າ, ທ່ານ ພອນສັນ ວິລະເມັງ ຮອງປະທານສູນກາງສະຫະພັນກຳມະບານລາວ. ຫົກ, ທ່ານ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ເຈັດ, ທ່ານ ພົນໂທ ແສງນວນ ໄຊຍະລາດ ປະທານສະຫະພັນແນວຮົບເກົ່າແຫ່ງຊາດ. ແປດ, ພະອາຈານໃຫຍ່ ເວດມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນລາວ. ເກົ້າ, ທ່ານ ນາງ ສີພະຈັນ ນັນທະວົງສາ ຮອງປະທານສູນກາງແນວລາວສ້າງຊາດ. 10, ທ່ານ ນາງ ທຳມາ ເພັດວິໄສ ຮອງປະທານສູນກາງສະຫະພັນແມ່ຍິງລາວ. 11, ທ່ານ ນາງ ແສງເດືອນ ລະຈັນທະບູນ ຮອງປະທານບໍ່ປະຈຳການສູນກາງແນວລາວສ້າງຊາດ. 12, ທ່ານ ຮຽມ ພົມມະຈັນ ຮອງປະທານບໍ່ປະຈຳການສູນກາງແນວລາວສ້າງຊາດ. 13, ທ່ານ ນາງ ຄຳຈັນ ພົມແສງສະຫວັນ ຮອງປະທານບໍ່ປະຈຳການສູນກາງແນວລາວສ້າງຊາດ. 14, ທ່ານ ສາດສະດາຈານ ປະລິນຍາເອກ ອອດ ພົງສະຫວັນ ຮອງປະທານບໍ່ປະຈຳການສູນກາງແນວລາວສ້າງຊາດ. 15, ທ່ານ ຄຳຫອມ ແສງບົວລົມ ວິລະຊົນແຫ່ງຊາດ. ທັງເບິດນີ້ແມ່ນປະທານ ແລະ ຄະນະປະທານກອງປະຊຸມໃຫຍ່. ຂໍເຊີນຊວນໃຫ້ກອງປະຊຸມຕົບມືຮັບຮອງປະທານ ແລະ ຄະນະປະທານກອງປະຊຸມໃຫຍ່ເທື່ອນີ້ຢ່າງສຸດອົກສຸດໃຈ. ຂໍຊົມເຊີຍ. ບັນດາທ່ານທີ່ນັບຖື ແລະ ຮັກແພງ, ຕໍ່ໄປນີ້ຂ້າພະເຈົ້າຈະຂໍຜ່ານຂໍ້ຕົກລົງກ່ຽວກັບການແຕ່ງຕັ້ງກອງເລຂາກອງປະຊຸມໃຫຍ່. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບວັດທະນະຖາວອນ, ສູນກາງແນວລາວສ້າງຊາດ, ຄະນະປະຈຳ ຂໍ້ຕົກລົງເລກທີ 148/ຄປຈ ນະຄອນຫຼວງວຽງຈັນ ວັນທີ 24 ເມສາ 2026 ວ່າດ້ວຍການແຕ່ງຕັ້ງກອງເລຂາ ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ອີງຕາມມະຕິກົມການເມືອງສູນກາງພັກ ສະບັບເລກທີ 029/ກມສພ ລົງວັນທີ 28 ທັນວາ 2017 ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສູນກາງແນວລາວສ້າງຊາດ, ອີງຕາມມະຕິຂອງຄະນະປະຈຳສູນກາງແນວລາວສ້າງຊາດ ສະບັບເລກທີ 69/ຄປພ ລົງວັນທີ 6 ພະຈິກ 2025 ວ່າດ້ວຍການແຕ່ງຕັ້ງອະນຸກຳມະການກະກຽມດຳເນີນກອງປະຊຸມໃຫຍ່ແນວລາວສ້າງຊາດທົ່ວປະເທດຄັ້ງທີ 12. ຄະນະປະຈຳສູນກາງແນວລາວສ້າງຊາດຕົກລົງ ມາດຕາ 1 ແຕ່ງຕັ້ງກອງເລຂາກອງປະຊຸມໃຫຍ່ແນວລາວສ້າງຊາດທົ່ວປະເທດຄັ້ງທີ 12 ເຊິ່ງປະກອບດ້ວຍບັນດາທ່ານດັ່ງນີ້. ໜຶ່ງ ທ່ານ ລາວປາຊົງ ນະວົງໄຊ ຮອງປະທານສູນກາງແນວລາວສ້າງຊາດ ຜູ້ປະຈຳການເປັນຫົວໜ້າ. ສອງ ທ່ານ ວັນດີ ຈັນສົມບັດ ຫົວໜ້າກົມສ້າງຄົນ ແລະ ການຈັດຕັ້ງສັງຄົມຂອງສູນກາງແນວລາວສ້າງຊາດເປັນຮອງ. ສາມ ທ່ານ ປະລິນຍາເອກ ວິລະພົງ ພົມດວງສີ ຫົວໜ້າກົມເລຂານຸການທ່ານປະທານສູນກາງແນວລາວສ້າງຊາດເປັນຄະນະ. ສີ່ ທ່ານ ປະລິນຍາເອກ ພັນ ພົມມະຈັນ ຫົວໜ້າກົມເລຂານຸການທ່ານປະທານສູນກາງແນວລາວສ້າງຊາດເປັນຄະນະ. ຫ້າ ທ່ານນາງ ພອນສະຫວັນ ສຸກສຸວັນກອນ ຮອງຫົວໜ້າສູນຄົ້ນຄວ້າ ແລະ ຝຶກອົບຮົມຂອງສູນກາງແນວລາວສ້າງຊາດເປັນຄະນະ. ຫົກ ທ່ານ ອຸດອນ ບຸດໄບບູນ ຮອງຫົວໜ້າກົມໂຄສະນາຂອງສູນກາງແນວລາວສ້າງຊາດເປັນຄະນະ. ເຈັດ ທ່ານ ແພງ ສີທໍ່ ຮອງຫົວໜ້າຫ້ອງການສູນກາງແນວລາວສ້າງຊາດເປັນຄະນະ. ແປດ ທ່ານ ບຸນທຳ ຊົງຈົງເນັງ ຫົວໜ້າພະແນກເລຂານຸການທ່ານຮອງປະທານສູນກາງແນວລາວສ້າງຊາດເປັນຄະນະ. ເກົ້າ ທ່ານ ຊົງເທົາ ເພຍຫຼວງ ຮັກສາການຫົວໜ້າພະແນກສູນກາງແນວລາວສ້າງຊາດເປັນຄະນະ. 10 ທ່ານນາງ ສິລິພັນ ວັນນະວົງໄຊ ຮອງຫົວໜ້າພະແນກຄົ້ນຄວ້າສັງລວມຂອງສູນກາງແນວລາວສ້າງຊາດເປັນຄະນະ. 11 ທ່ານນາງ ພອນມະນີ ສີຊະນະມົງຄູນ ວິຊາການເລຂານຸການທ່ານຮອງປະທານສູນກາງແນວລາວສ້າງຊາດເປັນຄະນະ. ມາດຕາ 2 ສິດ ແລະ ໜ້າທີ່ຂອງກອງເລຂາກອງປະຊຸມໃຫຍ່. ໜຶ່ງ ບັນຊາກອງປະຊຸມໃຫຍ່ຕະຫຼອດໄລຍະດຳເນີນກອງປະຊຸມ. ສອງ ຮ່ວມກັບບັນດາອະນຸກຳມະການຄວບຄຸມນັກຂ່າວ ແລະ ເຄື່ອນໄຫວວຽກງານຕ່າງໆ ປິ່ນອ້ອມກອງປະຊຸມໃຫຍ່. ສາມ ບັນທຶກກອງປະຊຸມ ແລະ ປະສານອຳນວຍຄວາມສະດວກໃຫ້ແກ່ຜູ້ແທນຢູ່ໃນຫ້ອງປະຊຸມ. ສີ່ ຜ່ານມະຕິຕົກລົງຂອງກອງປະຊຸມໃຫຍ່. ຫ້າ ປະສານສົມທົບກັບບັນດາອະນຸກຳມະການ ແລະ ພາກສ່ວນທີ່ກ່ຽວຂ້ອງ ປະຕິບັດໜ້າທີ່ອື່ນໆຕາມການມອບໝາຍ. ມາດຕາ 3 ຜູ້ແທນເຂົ້າຮ່ວມກອງປະຊຸມ, ພາກສ່ວນກ່ຽວຂ້ອງ ແລະ ບັນດາທ່ານທີ່ຖືກແຕ່ງຕັ້ງ ຈົ່ງຮັບຮູ້ ແລະ ພ້ອມກັນຈັດຕັ້ງປະຕິບັດຂໍ້ຕົກລົງສະບັບນີ້ໃຫ້ມີຜົນສັກສິດນັບແຕ່ ເປັນຢ່າງດີເນາະ. ຂໍ້ຕົກລົງສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ຄະນະປະຈຳສູນກາງແນວລາວສ້າງຊາດ ເຊັນ ແລະ ປະທັບຕາ ສາດສະດາຈານ ປະລິນຍາເອກ ຂີ້ແກ້ວ ໄຂຄຳພິທູນ. ນັ້ນແມ່ນກອງເລຂາເນາະ. ຊັ້ນຕໍ່ໄປຂໍເຊີນຊວນກອງປະຊຸມຕົບມືຮັບຮອງເອົາກອງເລຂາຢ່າງເປັນທາງການ. ຂໍຊົມເຊີຍ. ຕໍ່ໄປຂ້າພະເຈົ້າຂໍຜ່ານມະຕິຕົກລົງວ່າດ້ວຍການອະນຸມັດເປີດກອງປະຊຸມ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບວັດທະນະຖາວອນ, ພັກປະຊາຊົນປະຕິວັດລາວ, ຄະນະເລຂາທິການສູນກາງພັກ. ມະຕິຕົກລົງເລກທີ 67/ຄມສພ ລົງວັນທີ 27 ເມສາ 2026 ວ່າດ້ວຍການອະນຸມັດໃຫ້ຄະນະກຳມະການສູນກາງແນວລາວສ້າງຊາດດຳເນີນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12. ອີງຕາມກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12, ອີງຕາມກົດໝາຍວ່າດ້ວຍແນວລາວສ້າງຊາດສະບັບເລກທີ 49/ສພຊ ລົງວັນທີ 20 ມິຖຸນາ 2018, ອີງຕາມການຕົກລົງຂອງກອງປະຊຸມຄະນະເລຂາທິການສູນກາງພັກຄັ້ງວັນທີ 21 ເມສາ 2026, ອີງຕາມໜັງສືສະເໜີຂອງຄະນະຈັດຕັ້ງສູນກາງພັກສະບັບເລກທີ 437/ຄຈສພ ລົງວັນທີ 27 ເມສາ 2026. ຄະນະເລຂາທິການສູນກາງພັກຕົກລົງ. ມາດຕາ 1 ອະນຸມັດໃຫ້ຄະນະກຳມະການສູນກາງແນວລາວສ້າງຊາດ ດຳເນີນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໃນວັນທີ 28 29 ເມສາ 2026. ມາດຕາ 2 ບັນດາການຈັດຕັ້ງພັກລັດແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນທຸກຂັ້ນທົ່ວປະເທດ, ອົງການຈັດຕັ້ງມະຫາຊົນທີ່ຂຶ້ນກັບສູນກາງແນວລາວສ້າງຊາດ ຈົ່ງຮັບຮູ້ ແລະ ພ້ອມກັນຈັດຕັ້ງປະຕິບັດມະຕິຕົກລົງສະບັບນີ້ຢ່າງເຂັ້ມງວດ ແລະ ໄດ້ຮັບຜົນດີ. ມາດຕາ 3 ມະຕິຕົກລົງສະບັບນີ້ມີຜົນສັກສິດນັບແຕ່ວັນລົງລາຍເຊັນເປັນຕົ້ນໄປ. ເຊັນ ແລະ ປະທັບຕາ ຕາງຄະນະເລຂາທິການສູນກາງພັກ, ຜູ້ປະຈຳການ ເຊັນ ແລະ ປະທັບຕາ ວິໄລ ຫຼ້າຄຳຟອງ.